ນີ້ມາຄົບກັນນີ້ ນ້ອງສາວຫຼ້າຢູ່ໃສ? ຢູ່ຕູ້ ບໍ່ໃຫ້ອອກມາ. ບໍ່ເປັນຫຍັງ ບໍ່ເປັນຫຍັງ ຢ່ານ້ອງຊະ. ຢ່ານ້ອງຊະ ນ້ອງໃບເຕີຍ. ເອີຍ ບອກໃຫ້ເຕັ້ນ ເຕັ້ນເພງລະລ້ານກໍບໍ່ເຕັ້ນ. ນີ້ນ້ອງຮູ້ບໍ່ວ່າ ເຮືອນຄົວນ້ອງສາວເຈົ້າຫັ້ນດັງໄຟບໍ່ໄດ້ລະ? ແມ່ນ. ເງິນເດືອນເຈົ້າ ເຈົ້າຄືບໍ່ສົ່ງມາຊັ້ນນະ? ເຈົ້າບໍ່ຕ້ອງກິນລະ ສົ່ງເງິນເດືອນໃຫ້ນ້ອງໄດ້ບໍ່? ສົ່ງມາກໍສົ່ງມາຢູ່ ແຕ່ວ່າ ມັນບໍ່ພໍຊິຊື້ສັງກະສີເນາະ. ບັນຍາກາດພີ່ນ້ອງ ປ້າ ລົມພັດເຢັນຂະໜາດເລີຍ. ບັນຍາກາດເບິ່ງພູເຂົາຢູ່ບ້ານເມືອງ ເມືອງຍົມມະລາດ ແຂວງຄຳມ່ວນ ພີ່ນ້ອງເອີຍນີ້. ກະທັກທາຍສະບາຍດີກັບບ່າວຕຽງຄຳນາກາຍເນາະ ພີ່ນ້ອງເນາະ. ມື້ນີ້ບ່າວຕຽງຄຳກະເດີນທາງມາຫາສາມສີ່ເອື້ອຍນ້ອງທີ່ເປັນລູກກຳພ້າເນາະ ເຊິ່ງເພິ່ນຢູ່ນີ້ລະ ພໍ່ແມ່ ແມ່ເພິ່ນເສຍຊີວິດໃນເມື່ອ 2 ປີ 3 ປີທີ່ແລ້ວເນາະ ແລ້ວພໍ່ເພິ່ນກະໄປແຕ່ງງານໃໝ່ພີ່ນ້ອງ. ມື້ນີ້ບ່າວຕຽງໄດ້ເດີນທາງມາຫາເພິ່ນອີກ ເປັນຄັ້ງທີສາມແລ້ວລະພີ່ນ້ອງ. ເອົາເຄື່ອງມາມອບໃຫ້ເພິ່ນເນາະ ແຕ່ເອົາໃຫ້ເພິ່ນລະ ບ່າວຕຽງຍັງບໍ່ທັນໄດ້ຖ່າຍຄລິບເນາະ. ດຽວຂຶ້ນໄປຫານ້ອງເພິ່ນໜ້ອຍໜຶ່ງ. ນີ້ເດ້ ລົດຖີບທີ່ບ່າວຕຽງຄຳຊື້ມາໃຫ້. ເອົ້າ ຄັນໜຶ່ງໄປໃສ ຄືບໍ່ເຫັນ? ດຽວຂຶ້ນໄປ. ຢູ່ຢູ່ບໍ່? ຢູ່ຢູ່ບໍ່? ຢູ່ຢູ່ເນາະ. ເອົ້າ ໃສ ຢູ່ໃສແດ່? ສະບາຍດີ ສະບາຍດີ. ໃສ ເອົາ ນັບຍັງບໍ່ຄົບ ສາມ. ໃສຜູ້ນ້ອຍເດ? ຢູ່ໃນ. ອັນນີ້ນ້ອງຕຸ້ຍພີ່ນ້ອງ. ເປັນໃດນ້ອງຕຸ້ຍ? ຕັ້ງແຕ່ອ້າຍຕຽງຄຳເອົາ ຖືໄວ້ ຕັ້ງແຕ່ອ້າຍຕຽງຄຳເອົາເຄື່ອງມາໃຫ້ ໄຂ່ເບິດແລ້ວບໍ່ລູກ? ຍັງ. ຍັງບໍ່? ໂດຍ. ຍັງຈັກໜ່ວຍ? ຍັງແປກໜຶ່ງກັບເຄິ່ງ. ກິນ ກິນ ກິນລູກ. ເປັນໃດວ່າເອື້ອຍ ເອື້ອຍມາແລ້ວບໍ່? ໂດຍ. ຢູ່ໃສເອື້ອຍ? ຢູ່ໃນ. ເອື້ອຍຫຍັງເກາະ? ເອື້ອຍນັດຕີ້ ປາ ປານີ ປານີ. ເອົ້າ ບໍ່ແມ່ນເພງອັນບ່ອນ ເພງອັນປານີເຮົາບໍ່? ແມ່ນບໍ່? ແມ່ນນະ. ບໍ່ແມ່ນຫວາ? ບໍ່ແມ່ນ. ໃສ ໃສ ເອີ້ນມາຫາອ້າຍດູ. ນ້ອງປານີຢູ່ໃສ? ເພິ່ນມາດົນລະ ເພິ່ນມາດົນລະ. ບໍ່. ມາຈັກມື້ລະ? ມາມື້ວານ. ມາມື້ວານນີ້. ດີໃຈບໍ່ເອື້ອຍມາ? ດີໃຈ ດີໃຈ ຫຼືເສຍໃຈ? ໃຈ. ຊິມີຄົນອັນມາກິນເຂົ້າເຮົາໜຶ້ງຕື່ມອີກເນາະ. ຢູ່ໃສເຊັ່ນນ້ອງເດ? ນ້ອງເດ ເອົານ້ອງອອກມາດູ. ນ້ອງໃບເຕີຍ ນ້ອງໃບເຕີຍອອກມາດູ. ອັນນີ້ຊື່ອັນນ່າ ຊື່ນ້ອງຕຸ້ຍເນາະ ນ້ອງຕີ ນ້ອງຕ້າຍ ນ້ອງກະຕ່າຍ. ນ້ອງກະຕ່າຍນີ້ເປັນນັກຮ້ອງເນາະ. ເຕັ້ນເປັນບໍ່ລູກ? ເຕັ້ນເປັນບໍ່? ເຕັ້ນໄດ້ໃຫ້ລ້ານໜຶ່ງ. ເຕັ້ນໄດ້ໃຫ້ລ້ານໜຶ່ງໃດ໋. ຮູ້ບໍ່ເງິນລ້ານໜຶ່ງ? ບໍ່ຮູ້. ລ້ານໜຶ່ງນີ້ຊື້ປາກະປ໋ອງໄດ້ປ໋ອງໜຶ່ງຜູ້ໃດ. ໃສ ອອກມາດູລູກ ອອກມາ. ໃສ ນ້ອງປານີ ນ້ອງປານີ. ເອື້ອຍລາວບໍ່ຫັນເອົາ. ເອີຍ ອອກມາໄດ້ ບໍ່ຊັ້ນບຸກເຖິງຫ້ອງເລີຍນີ້. ໃສ ອອກມາ ອອກມາ ອອກມາດຽວນີ້. ມາ ອອກມາພີ້ ອອກມາພີ້. ລາວບໍ່ຢາກເປັນຄົນດັງ. ບໍ່ໄດ້ ຕ້ອງດັງ. ບໍ່ຊັ້ນບໍ່ໄດ້ເດ້ນີ້. ໄດ້ ອອກມາ ອອກມາ ຊິຫາຜົວໃຫ້ນີ້. ບໍ່ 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 ນ້ອງຫາ ອ້າຍຊິຫາຜົວຄົນໄທໃຫ້ມາ. ໄວ້ຫາຄົນດູແລແລ້ວໄດ້ເງິນ ໄດ້ອັນຜົວຫາເງິນໃຫ້ເດືອນລະໝື່ນ ເດືອນລະໝື່ນໄວ້. ໄວ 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 ໄວ. ເບິ່ງ ດຽວເຂົ້າໄປກ່ອນ. ໄປ ເຂົ້າໄປໃນ ໄປ ເຂົ້າໄປ. ບໍ່ອອກມາເຮົາກໍເຂົ້າ. ສະບາຍດີ ສະບາຍດີນ້ອງ. ສະບາຍດີແດ່ ສະບາຍດີແດ່. ອັນນີ້ບໍ່ເອື້ອຍ ເອື້ອຍແທ້ໆນີ້? ແມ່ນ. ເອື້ອຍຄິງໆນີ້. ເອົາລະ ດຽວ ແລ້ວນ້ອງໄປຢູ່ໃສມາ? ນ້ອງຫວາ? ຈັກແຂກ. ຢູ່ທ່າແຂກ. ຢູ່ທ່າແຂກ ນ້ອງໄປເຮັດຫຍັງ? ວຽກນຳຕຸ້ຍ. ໄປເຮັດວຽກ? ແມ່ນ. ເຮັດວຽກຫຍັງລະ? ນ້ຳດື່ມ. ໂຮງງານນ້ຳດື່ມ. ເຮັດໜ້າທີ່ຫຍັງຢູ່ຫັ້ນ ຢູ່ໂຮງງານນ້ຳດື່ມ? ຮ່າຍນ້ຳເຂົາເຈົ້າ. ຮ່າຍນ້ຳ. ຄວາມໝາຍຄືໄດ້ລ້າງກະຕຸກແມ່ນຫຍັງນີ້ກໍວຽກເຮົາບໍ່? ແມ່ນ ວຽກ. ບັດນີ້ໄດ້ແບກອັນຕຸກນ້ຳໄປສົ່ງບໍ່? ບໍ່ໄດ້. ເອົາ ເປັນວຽກຜູ້ຊາຍ ມີກຳມະກອນຕ່າງຫາກ. ຄວາມໝາຍຄືວ່າເປັນກຳມະກອນໂຮງງານເລີຍເນາະ. ແມ່ນ. ກິນຢູ່ຢູ່ຫັ້ນ. ພະນັກງານຫຼາຍບໍ່ລະ? ພະນັກງານກໍຫຼາຍຢູ່. ດຽວເອົາມືລົງ ເອົາມືລົງ. ລາວອາຍກ້ອງ. ບໍ່ອາຍ ບໍ່ອາຍ. ຂ້ອຍຍັງບໍ່ອາຍກ້ອງ. ແມ່ນ ຊິອາຍເຮັດຫຍັງ ກໍຕ້ອງກ້າສະແດງອອກເນາະ. ນັ້ນ ເຫັນບໍ່? ນ້ອງຕຸ້ຍ ນ້ອງປານີ ປານີແທ້ໆນີ້. ແມ່ນ. ອັນນີ້ເປັນເອື້ອຍກົກບໍ່? ແມ່ນ. ພໍ່ແມ່ດຽວກັນເລີຍ? ແມ່ນ. ໄປເຮັດວຽກຈັກເດືອນແລ້ວ ນ້ອງປານີ? ຈັກປີ? ໄປວະ ໄດ້ປະມານ 2 ປີ ປີປາຍ. ເຮີ້ຍ ນີ້ ນັ່ງລົງດີໆ ອ້າຍຖາມອີກສາມຄຳຖາມ. ນັ່ງດີໆ ແລ້ວອ້າຍຊິຖາມສາມຄຳຖາມ. ອ້າຍຊິຖາມສາມຄຳຖາມເດີ. ໜຶ່ງ ຢາກແຕ່ງງານແລ້ວບໍ່? ພ້ອມແຕ່ງງານບໍ່? ບໍ່. ຍັງບໍ່ພ້ອມຢູ່. ແຕ່ວ່າມີຄົນອັນມາຄົບໄດ້ບໍ່? ມີຄົນມາຄົບແບບຄົບເປັນຊູ້ເປັນແຟນໄດ້ບໍ່? ໄດ້. ຫຼືວ່າມີແລ້ວ? ມີແຟນລະ? ໄດ້. ມີແຟນແລ້ວຫວາ? ຍັງໂສດຢູ່? ໂອ້ ມັກຄົນແບບໃດ? ອັນນີ້ເວົ້າໃຫ້ນ້ອງຟັງ. ເອົາຄົນແບບໃດ? ຄົນສູງ. ຄົນສູງ. ສູງກວ່າເຮົາ. ແມ່ນ. ເຕ້ຍກວ່າເຮົາໄດ້ບໍ່? ເອົາເປັນຫຍັງ? ເອົາຄົນດຳໆ ໂອເຄບໍ່? ບໍ່. ດຽວນີ້ອ້າຍມີຄົນໃນສັງກັດຢູ່ ຄົນແຫຼ່ໆດຳໆ ຫົວລ້ານໆ ໄດ້ບໍ່? ເງິນກໍພໍມີຢູ່ ແຕ່ວ່າແຫຼ່ໆດຳໆ ຫົວລ້ານໆ ແບບຂຸນແຜນ ຂຸນຊ້າງ. ເຄີຍໄດ້ເບິ່ງບໍ່ໜັງຂຸນຊ້າງ? ມັນເກີນ. ເກີນໄປເນາະ. ແມ່ນ. ດຽວອ້າຍຖາມນີ້ຊະວ່າ ຖ້າວ່າອ້າຍຫາແຟນມາໃຫ້ນີ້ ເອົາຄົນອາຍຸປະມານເທົ່າໃດ? ເອົາແບບຜູ້ໃຫຍ່ນະ ເດັກນ້ອຍບໍ່ມັກ. ຜູ້ໃຫຍ່. ແມ່ນ. ຜູ້ເຖົ້າວ່າຊັ້ນຊະເນາະ. ເອົາບໍ່? ອັນແຟນຂອງເອື້ອຍເອົາຜູ້ເຖົ້າເນາະ. ແມ່ນ. ຈັ່ງລ້ຽງ ເຮົາບໍ່ມີພໍ່ບໍ່ມີແມ່ເດ້ເນາະ. ແມ່ນ. ເຮົາກໍເລີຍອັນຕ້ອງການອັນຄົນມາດູແລ. ໂອ້ ຄວາມຫວັງຢູ່ທີ່ເອື້ອຍປານີຄົນດຽວນີ້ເນາະ. ເອົາ ຄັນສົມມຸດອັນຕິດຕໍ່ມາໄດ້ອີ່ຫຼີ ອີ່ຫຼີໄດ໋ ເອົາ ຄົບອີ່ຫຼີໄດ໋ ຄົບອີ່ຫຼີໄດ໋. ຄົບແຕ່ຍັງບໍ່ທັນພ້ອມ. ບໍ່ພ້ອມແຕ່ງງານກໍໄດ້ ຄົບກັນໄປສາກ່ອນ. ບໍ່ແມ່ນວ່າຄົບມື້ດຽວໄປແຕ່ງເລີຍ ບໍ່ມີໃຜດອກ. ມັນຕ້ອງເປັນປີ 2 ປີ. ພ້ອມທີ່ຈະເອົາອ້າຍເຂີຍແລ້ວແມ່ນບໍ່? ພ້ອມທີ່ຈະອັນໃຫ້ເອື້ອຍມີແຟນແລ້ວເນາະ? ພ້ອມທີ່ຈະມີແຟນ ແຕ່ວ່າຖ້າເອົາແບບເປັນແຕ່ງງານມັນຍັງບໍ່ພ້ອມ. ບໍ່ ຍັງຢາກໃຫ້ມາດູແລເຮົາກ່ອນເນາະ. ແມ່ນ. ໃຫ້ມາເບິ່ງເອື້ອຍເຮົາສາກ່ອນ. ເຮົາກໍຢາກໃຫ້ເອື້ອຍເຮົານີ້ດູແລເຮົາ. ເອົາ ຢ່າພາວເອົາຜົວແລ້ວໜີໄປກັບຜົວໄດ້ເດີ. ຍັງບໍ່ທັນໄດ້ຄິດເປັນໄດ້. ຍັງບໍ່ທັນໄດ້ຄິດ ແຕ່ຄົບໄດ້ຢູ່ເນາະ. ໄດ້ຢູ່. 70 ບໍ່? ອາຍຸ 70 ໄດ້ບໍ່? ຜູ້ເຖົ້າ ເຖົ້າກໍລະ ປະມານ 20 ປາຍ. ປາບ 30. ໂອ້ ຄົນ ຖ້າວ່າເປັນພີ່ນ້ອງຄົນໄທນີ້ 70 ນີ້ຍັງແຂງແຮງຢູ່ໄດ໋ ຍັງເຕະປິດດັງຢູ່ກໍ. ເອົາ ຄົບຜູ້ເຖົ້າ ເຂົາເຈົ້າຈັ່ງຮັກແພງເຮົາ ແລ້ວກໍຮັກແພງນ້ອງອີກ. ເອົາ 70 ເນາະ. ແມ່ນ. ປານີເປັນເອື້ອຍເນາະ ດຽວນີ້ມີຢູ່ຫ້າເອື້ອຍນ້ອງລະ. ຍັງອາຍອີກແມ່ນບໍ່? ອ້າຍນີ້ຍັງໄປເຮັດງານຢູ່ເນາະ. ແມ່ນ. ນີ້ເຄີຍໄດ້ມາດຳນາຊ່ອຍນ້ອງບໍ່? ເຄີຍ ປີໜຶ່ງ. ເວົ້າດີໆ ເອົາມືອອກ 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 ເອົາມືອອກ. ເຄີຍ. ແມ່ນ. ປີໃດ? ປີກາຍນີ້. ປີກາຍນີ້ກໍມາ. ເບິ່ງ ອ້າຍເບິ່ງເລັບມືດູ. ເຄີຍຫາເບິ່ງດູ. ມັນກໍຄືຄົນເຮັດນາຢູ່ບໍ? ໂອ້ ໄປລ້າງກະຕຸກນ້ຳຈົນມືຂາວແມ່ນບໍ່? ເຄີຍກັບ ແຕ່ວ່າປີກາຍນີ້ດຳໄດ້ຫຼາຍແລ້ວ ເພິ່ນຈະໄດ້ມາຫາ. ດຳນາແລ້ວຈັ່ງມາ. ອັນນີ້ ບໍ່ ແບບວ່າເຮົາດຳໄດ້ໃກ້ຊິແລ້ວແລ້ວນະ. ໄຮ່ສຸດທ້າຍ ເພິ່ນລະມາຊ້ຳວ່າແລ້ວຍ້ອນເພິ່ນ. ນີ້ປີນີ້ລະ ໄດ້ຢູ່ດຳນາຊ່ອຍນ້ອງແຫຼະ. ເພາະວ່າແ ຕ່ວ່າເປັນອ້າຍວ່າ ໄດ້ຍິນໃຜບອກໃຫ້ນ້ອງອັນກັບມາຢູ່ນຳນ້ອງເຈົ້າ? ເຫັນເຈົ້າເອົາລົງສະຕອ ເອົາລົງເຟສ ເອົາລົງເຟສ. ແມ່ນ. ກໍ ອໍ ຕິດຕາມອ້າຍຢູ່. ແມ່ນ. ກໍເລີຍເຫັນໃນຫັ້ນແລ້ວກໍເລີຍວ່າ ກໍເລີຍກັບມາ ກໍທີ່ຈິງກໍຢາກກັບມາຫານ້ອງຢູ່ແລ້ວ. ແມ່ນ. ແຕ່ວ່າກໍຍ້ອນວ່າເຮົາກໍບໍ່ມີເງິນເນາະ ກໍອາໄສເອື້ອຍນີ້ໄປເຮັດງານ. ເອົາ ອ້າຍຖາມເງິນເດືອນບັດນີ້ ໄປເຮັດນີ້ເດືອນເທົ່າໃດ? 8 ແສນລ້ານປາຍ. 8 ແສນລ້ານປາຍນີ້ ປາຍເທົ່າໃດ? ລ້ານເອັດ ປະມານລ້ານເອັດ. ບໍ່ຮອດນະ. ບໍ່ຮອດລ້ານນະ. ບໍ່ຮອດລ້ານ. ບາງເທື່ອກໍຮອດ ບາງເທື່ອກໍບໍ່ຮອດ ເພາະວ່າ ເປັນນຳບາງບ່ອນ. ບັດນີ້ ແລ້ວເງິນເຫຼືອມາຮອດນ້ອງຢູ່ບໍ່? ບາງເທື່ອກໍເຫຼືອນະ. ມັນເດືອນໜຶ່ງ 8 ແສນ ພີ່ນ້ອງ ປະມານ 1100 1200 ບາດ. ບໍ່ຕຽງວ່າໃຊ້ຕົວເອງຍັງບໍ່ກຸ້ມລະ ແທ້ ແມ່ນ ແຖມຜູ້ຍິງອີກເນາະ ຈັກຄ່າໃຊ້ຈ່າຍອີ່ຫຍັງແຕ່ລະເດືອນແຕ່ລະຫຍັງ. ຄັນຊັ້ນດຽວໃຫ້ນ້ອງປານີນີ້ເປີດໃຈຊະ ໃຫ້ຫາຊູ້ຫາແຟນຊະເນາະຫຼະເນາະ. ອ້າຍຫາແຟນ ເອົາແຟນຄົນລາວບໍ່ ຄົນໄທ ຫຼືຄົນຈີນ ຫຼືຄົນຫວຽດ? ໂອ້ໂຫ ເອົາເບິດຕອນນີ້ ກອງເຊຍ. ເອົາຄົນປະເທດໃດ? ໄທກໍໄດ້ ລາວກໍໄດ້. ໄທກໍໄດ້ ລາວກໍໄດ້ ຈີນເດ້? ຈີນ ເພາະວ່າເຮົາບໍ່ເຂົ້າໃຈເດ້. ມີກອງເຊຍວ່າເອົາຄົນໄທຫັ້ນນະ ວ່າຊັ້ນ. ຖ້າສົມມຸດອັນນີ້ ຖ້າສົມມຸດບັດເພິ່ນເຫັນອີ່ຫຼີເດີນ້ອງປານີ ແຟນຄລັບອ້າຍຢູ່ປະເທດໄທເຫັນອີ່ຫຼີແລ້ວ ເພິ່ນຢາກມາເບິ່ງໂຕນີ້ ອ້າຍພາມານີ້ເປັນຈັ່ງໃດ ຮັບບໍ່? ເພິ່ນມາເບິ່ງຮອດເຮືອນເລີຍເດ້ ບາດສົມມຸດວ່າ ມາວ່າຊິຄົບເປັນຊູ້ເປັນແຟນບໍ່ ອ້າຍພາມາເດ້ ຄັນເພິ່ນຕິດຕໍ່ມາອ້າຍໄດ໋. ພ້ອມເປີດໃຈ. ພ້ອມເປີດໃຈ. ພ້ອມເປີດ ກອງເຊຍພ້ອມເປີດໃຈ. ເອົາ ດຽວເຮົາໄປເລາະເບິ່ງທາງນອກກັນເນາະ ເຮົາສຳພາດນ້ອງນຸ່ງໄດ້ເບິດແລ້ວ ໄປນຳກັນໄດ໋ ນ້ອງປານີກໍໄດ້ໄປໄດ໋. ເຜື່ອມີຜູ້ຫຼັກຜູ້ໃຫຍ່ເພິ່ນມາ ມາ ມາ ອອກມາ ອອກມາຫຼ້າ ອອກມາ ອອກມາ ປໍໂທ ສີ່ສາວຫ້າສາວ ພີ່ນ້ອງເອີຍ. ແຕ່ວ່ານ້ອງຕຸ້ຍນີ້ຍັງຮຽນຢູ່ເນາະ ຍັງຮຽນຢູ່ ມ.3 ເນາະຫຼະເນາະ. ໂດຍ. ຮຽນຢູ່ ມ.3 ບາດແລ້ວເອົາວຸດ ເອົາຄະແນນມາໃຫ້ອ້າຍຕຽງເບິ່ງເດີ ເອົາຄະແນນມາໃຫ້ອ້າຍຕຽງເບິ່ງ ວ່າໄດ້ອັນດັບທີເທົ່າໃດແດ່ ໄດ້ຄະແນນເທົ່າໃດເດີ. ຂໍອາຈານເພິ່ນເອົາມາໃຫ້ເບິ່ງ ເພື່ອວ່າ ຖ້າວ່ານ້ອງຮຽນໄດ້ຮຽນດີແບບຊີ້ນະ ຜູ້ຫຼັກຜູ້ໃຫຍ່ເພິ່ນອາດຈະຢາກສົ່ງເສີມການສຶກສາໃຫ້ນ້ອງໄດ້ຮຽນສູງໆເນາະ. ບາງເດືອນກະຕົກ ບາງເດືອນກະໄດ້ຄະແນນ. ທີ່ຕົກນີ້ຍ້ອນວ່າເຮົາບໍ່ມີເວລາຮຽນເຕັມທີ່ ເພາະວ່າເຮົາດູແລທຸກຢ່າງເນາະ ທັງເປັນເອື້ອຍໃຫຍ່ດູແລນ້ອງອີກ ແຖມຍັງຕ້ອງໄດ້ໄປໂຮງຮຽນອີກ ມັນກໍຫຼາຍຢ່າງ ພີ່ນ້ອງ ກໍເຫັນໃຈນ້ອງຢູ່ ເຫັນໃຈນ້ອງຢູ່. ດຽວເຮົາຊິເລາະເບິ່ງເຮືອນເພິ່ນໜ້ອຍໜຶ່ງ ພີ່ນ້ອງ ວ່າເພິ່ນເປັນຈັ່ງໃດແດ່ເນາະ. ຕອນນີ້ສີ່ຫ້າເອື້ອຍນ້ອງ ຜູ້ຍິງເບິດເລີຍ ຜູ້ຍິງເບິດເລີຍ. ເອີ ມາເບິ່ງທາງນີ້ພີ້ເນາະ. ແຕ່ໄຟກະ ມື້ເຊົ້ານີ້ເກືອບດັງໄຟບໍ່ໄດ້ ເພາະວ່າຝົນຕົກເດ້. ອໍ ຝົນຕົກ ດັງໄຟບໍ່ຢາກໄດ້. ແມ່ນ. ມັນຮົ່ວພໍດີ ອັນ ຕົກລົງຫັ້ນແມ່ນບໍ່? ແມ່ນ. ເນາະ ພີ້ ອ້າຍນີ້ເປັນຫ່ວງຕົວນີ້ນີ້ ໃຊ້ງານບໍ່ໄດ້ລະເນາະ ແມ່ນບໍ່? ຊານເຈົ້າຫາ. ແມ່ນ. ອອກໄປກໍແມ່ນເຂົ້າລວຍຕຸ່ມເລີຍແລ້ວຫັ້ນນະ. ວ້າຍ ບໍ່ຕຽງນີ້ ຄັນເມົາໆແດ່ໜ້ອຍໜຶ່ງນີ້ບໍ່ໄດ້ແລ້ວ ອອກໄປຫັ້ນນະ ຕົກອຸບເລີຍແລ້ວເນາະ. ດຽວເຮົາລົງໄປເບິ່ງທາງໜຸ່ມເພິ່ນກ່ອນເນາະ. ນີ້ມາຄົບກັນນີ້ ນ້ອງສາວຫຼ້າຢູ່ໃສ? ຢູ່ຕູ້ ບໍ່ຫາອອກມາ. ບໍ່ເປັນຫຍັງ ບໍ່ເປັນຫຍັງ ຢ່ານ້ອງຊະ. ຢ່ານ້ອງຊະ ນ້ອງໃບເຕີຍ. ເອີຍ ບອກໃຫ້ເຕັ້ນເພງລະລ້ານກໍບໍ່ເຕັ້ນ. ນີ້ນ້ອງຮູ້ບໍ່ວ່າເຮືອນຄົວນ້ອງສາວເຈົ້າຫັ້ນດັງໄຟບໍ່ໄດ້ລະ? ແມ່ນ. ເງິນເດືອນເຈົ້າ ເຈົ້າຄືບໍ່ສົ່ງມາຊັ້ນນະ? ເຈົ້າບໍ່ຕ້ອງກິນລະ ສົ່ງເງິນເດືອນໃຫ້ນ້ອງໄດ້ບໍ່? ສົ່ງມາກໍສົ່ງມາຢູ່ ແຕ່ວ່າ ມັນບໍ່ພໍຊິຊື້ສັງກະສີເນາະ. ກັບ ລຳບາກບໍ່ລະ? ເປັນຜູ້ຍິງອີກຫັ້ນນະ ແບບຕ້ອງໃຊ້ຂອງຊ່ອຍ ຕ້ອງໃຊ້ຫຼາຍຢ່າງ. ລຳບາກບໍ່ຢູ່ພຸ້ນນະ? ກໍລຳບາກ. ເອົາມືລົງແລ້ວເລົ່າໃຫ້ອ້າຍຟັງດີໆ. ໄປຫາວຽກຄອບຄົວເນາະ. ແລ້ວມັນເປັນອັນໃດໄປຢູ່ພຸ້ນນີ້? ຫໍພັກ ບ່ອນພັກເດ? ກໍດີໄດ໋ ກໍດີ. ບ່ອນພັກໂອເຄຢູ່ເນາະ. ແມ່ນ. ເຈົ້ານາຍເພິ່ນກໍດີຢູ່. ແມ່ນ. ເທົ່າແຕ່ວ່າເງິນຢາກໜ້ອຍໂພດ. ແພງກັນ. ຄັນສົມມຸດວ່າ ອັນນີ້ອ້າຍຖາມເດີ ໃຫ້ນ້ອງນີ້ມາຢູ່ເອົານ້ອງເນາະ ມາຢູ່ເອົານ້ອງນີ້ ໃຫ້ເດືອນໜຶ່ງ 800,000 ສົມມຸດເນາະ ຢູ່ໄດ້ບໍ່? ຢູ່ໄດ້. ຢູ່ເຮືອນຕົວເອງເດ້ເນາະ. ເພາະວ່າເຮົາກໍຢາກມາຢູ່ແຕ່ດົນ. ເອົາມືອອກ ເອົາມືອອກ. ເອີ ຢາກມາຢູ່ແຕ່ດົນແລ້ວ ບໍ່ອາຍ ອາຍໃຜ? ຄົນບັກຫຼາຍໆເບິ່ງເຈົ້າຜູ້ດຽວ. ເອີ ນີ້ ຄືນ້ອງເນາະ. ເອີ ຄືນ້ອງ ໂອເຄ ໂອເຄ ເຮັດໃດຊິຫາຜູ້ບ່າວໃຫ້ໄດ້ຊະເປັນນີ້ເນາະ. ອີ່ຫຼີ ເຊຍບໍ່ ເຊຍບໍ່ ໃຫ້ ຢາກໃຫ້ເອື້ອຍມີແຟນ ໂອເຄບໍ່? ໂອເຄ. ນັ້ນ ພ້ອມສະເໝີ. ໄປ ດຽວລົງໄປເບິ່ງນ້ຳຊົງນ້ຳສ້າງ ໄປລູກ ໄປ ໄປນ້ອງປານີ ໄປ ລົງມານຳກັນ ລົງມາ ຕາມຊີ້ເອື້ອຍນ້ອງ ດີໆ ດີໆ ຈັບດີ. ລົດເພິ່ນນະເຂົ້າມາ. ລົດເຜີຍ ໄປລູກ ລົງໄປ ລົງໄປ ພີ່ຊີ້ເອື້ອຍນ້ອງເພິ່ນ ນີ້ ປາໂຕ ເກືອບຂາດແລ້ວຕິ. ຄັບ ບັດບ່າວຕຽງຄຳນີ້ ຢາກໄດ້ລູກສາວກໍບໍ່ໄດ້ຈັກຄົນ ລູກຊາຍສາມຄົນ ສີ່ຄົນ ພີ່ນ້ອງເອີຍ. ເອົາ ລົດຖີບຄັນໜຶ່ງໄປໃສລະ? ປົກ ປົກໄວ້. ປົກໄວ້. ຂອງໃຜປົກໄວ້? ຂອງເພິ່ນນີ້ບໍ ປົກ? ແມ່ນ. ປ້າ ຮັກສາດີປານນັ້ນພຸ້ນນະ. ບອກວ່າຕຽງຫາຜົວມາໃຫ້ແດ່. ເອົາ ກຳລັງຫາຢູ່ ເອົາຄົນ 70 ປີ ເອົາຜູ້ບ່າວ 70 ປີ. ພີ່ນ້ອງ ພໍ່ປູ່ແລ້ວ ບໍ່ແມ່ນຜູ້ບ່າວ. ໃສ່ເບິ່ງເດີ ອັນນີ້ເນາະ ເອີ ນ້ຳສ້າງ ໂອ້ ອັນນີ້ບໍ? ມັນເປັນຫຍັງລູກ? ມັນເປັນຫຍັງອັນນີ້? ດິນຖົມ. ອໍ ແບບດິນມັນເຈື່ອນລົງຫັ້ນນະ. ດິນເຈື່ອນລົງເບິດແລ້ວ ມັນບໍ່ມີທໍ່ໃສ່. ແມ່ນ. ສະແດງວ່າຄັນເຮົາຂຸດຕື່ມອີກນີ້ກໍໄດ້ນີ້ເນາະ. ແມ່ນ. ເຮົາຂຸດຕື່ມແລ້ວໃສ່ທໍ່ເອົາ. ເອີ ໃສ່ທໍ່ ໄດ້ຍັງບໍ່ລະ? ຍັງ. ຍັງຢູ່. ໃສ່ທໍ່ ແລ້ວກໍໃສ່ ເຂົາເອີ້ນໃສ່ແຂ້ງເນາະ ພີ່ນ້ອງເນາະ. ເອີຍ. ຂຶ້ນມາກໍຊິໄດ້ຢູ່. ເອົາ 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 ອັນນີ້ມານີ້ ນ້ອງປານີມານີ້. ຄົນອາຍເທົ່າໃດແຮ່ງເອົາເຂົ້າກ້ອງດຸໆນີ້. ຂ້ອຍ ເຈົ້າມາຕອນອິດຂ້ອຍເຊັນ ເຊັນເລີຍບໍ? ເອີ ເຊັນ ທຳມະດາແລ້ວ ລຶ້ງແລ້ວເນາະ. ໂດຍ. ທຳມະດາເນາະ ກໍມີແຕ່ເວົ້ານຳກ້ອງຊື່ໆເນາະ ກໍຄືເວົ້ານຳອ້າຍຫັ້ນແຫຼະ ແມ່ນບໍ່? ຄືກັນແມ່ນບໍ່? ໂດຍ. ເອີ ພີ່ນ້ອງປານີມາຢູ່ໃກ້ໆນ້ອງພີ້ ມາ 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 ເອີ ມານີ້ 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 ອ້າຍແຮ່ງເອົາເຂົ້ານີ້. ໃສ່ເບິ່ງ ເບິ່ງໜ້າເບິ່ງຕາຈັບດີເດີ ຢູ່ບ່ອນແປນນີ້ ເບິ່ງດູວ່າສີ່ເອື້ອຍນ້ອງ ສາມເອື້ອຍນ້ອງໃຜງາມ. ເອົາໝວກອອກ ເລັວໆ ຄືກັນບໍ່? ເອົາໄປຢູ່ອີກລະ ເຂົ້າໄປ. ຄົນລະອັນນັ້ນເລີຍ. ຄົນລະໄຊ ຫຼືວ່າຄົນລະນຳເບີບໍ່? ເອົາ ລອງ ເອົາຈັກໜ້ອຍກໍເລີງ ອ້າຍມາສອງເທື່ອສາມເທື່ອແລ້ວກໍເລີງເດ້ເນາະ ນ້ອງຕຸ້ຍເດ້ເນາະ. ຕອນມານຳອິດກໍເຂີນໆອາຍໆຢູ່ ມັນບໍ່ໄດ້ຍາກແມ່ນບໍ່ລະ? ແມ່ນ. ເຮັດຄລິບນຳອ້າຍບໍ່ໄດ້ຍາກເນາະ ກໍພຽງແຕ່ໄປນຳອ້າຍ ໄປເບິ່ງຈຸດ ໄປເບິ່ງຫ້ອງນ້ຳເນາະ ໄປເບິ່ງຫ້ອງນ້ຳວ່າເພິ່ນຖ່າຍໄດ້ບໍ່. ໄປ ໄປ ໄປ. ຖ່າຍບໍ່ໄດ້ ເພາະວ່າອັນນັ້ນມັນລຸແລ້ວຫັ້ນນະ ແບບອັນຖ່າຍນັ້ນລຸແລ້ວ. ໃຫ້ນ້ອງປານີມາ ມາ ມາ ຍ່າງມາ ຍ່າງມາ ຊິຫາຜົວຄົນໄທໃຫ້ມາ ໄວ ເລັວໆໆໆ ຄັນຢາກໄດ້ຜົວອາຍຸ 90 ປີເອົາມາ 90 ອັນນີ້ ໃຫ້ຂຶ້ນ 90 ເອົາຄົນມາແບບດູແລປີສອງປີແລ້ວກໍແລ້ວນະ. ເອີ ໝາກພ້າວຫ້າວ ຍິ່ງແກ່ຍິ່ງມັນ ເພິ່ນເວົ້າ. ເອີ ນ້ອງສາວກໍແຮງເຊຍຢູ່ນີ້ເນາະ. ໂດຍ. ອໍ ອັນນີ້ບໍ່ຫ້ອງນ້ຳຮະ? ເອົາ ລົດໄຖນີ້ຍັງໃຊ້ໄດ້ບໍ່ລະ? ໃຊ້ໄດ້. ອັນນີ້ເດ້? ໄດ້. ໃຊ້ໄດ້ຢູ່? ແມ່ນ. ຕິດເປັນບໍ່? ປານີຕິດເປັນບໍ່? ບໍ່ເປັນ. ຕິດໃຫ້ເບິ່ງໜ່ອຍ. ບໍ່ເປັນຕິດ. ແຕ່ວ່າຍັງໃຊ້ໄດ້ຢູ່ບໍ່ນີ້? ແມ່ນ. ອໍ ຄືບໍ່ປົກມັນສະຫຼຸບ? ຮະ? ມັນຈະຫາກັນລົ້ມອອກມື້ຄືນນີ້ນະ. ແມ່ນຫວາ? ແມ່ນ. ໝໍ້ນ້ຳອັນນີ້ ມາແລ້ວກໍຫາອ້າຍມາແລ້ວກໍຕ້ອງປ່ຽນ ປ່ຽນນ້ຳມັນເຄື່ອງ ປ່ຽນນ້ຳ. ລົດໄຖເພິ່ນ ອັນນີ້ຖັງນ້ຳມັນ. ໂອ້ ນ້ຳມັນຍັງເຕັມຢູ່. ເພາະວ່າຕັ້ງແຕ່ໄຖນາແລ້ວ ແລ້ວກໍ ກໍບໍ່ໄດ້ໃຊ້ເລີຍ ບໍ່ໄດ້ຕິດຈັກມັນເລີຍ. ຕິດ ເພາະວ່າຕິດໄປເອົາຟືນ ໄປເອົາຟືນແລ້ວ ໃຫ້ນ້ອງລາວ. ໃສ່ໝອກມັນຢູ່ໃສ? ໝອກມັນເພແລ້ວ. ໝອກມັນເພແລ້ວ. ແມ່ນ ຫ້າງເບິດແລ້ວ. ສະແດງວ່າຍັງມີລົດໄຖຂອງພໍ່ໄວ້ຢູ່ເນາະ. ອັນນີ້ບໍ່ຫ້ອງນ້ຳ? ແມ່ນ. ວ້າ ກວດຜູ້ບ່າວມາຊອກນີ້ກໍໄດ້ເນາະນີ້. ເສັດລົດດຽວນີ້ ແມ່ນບໍ່? ປານນີ້ກາເຂົ້າຢູ່ລະ? ບໍ່ກາລະ. ກໍເປັນຫ່ວງຢູ່ ເປັນສາວເປັນແສ່ບໍ່ລະເນາະ ພີ່ນ້ອງເນາະ. ກໍຜູ້ໃດກໍໃຫຍ່ບໍ່ລະນີ້ ສີ່ເອື້ອຍນ້ອງ ຫ້າເອື້ອຍນ້ອງ. ນີ້ ອັນນີ້ເພິ່ນກໍ່ເຮັດຫຍັງນີ້ລູກ? ເພິ່ນກໍ່ເຮັດຫຍັງນ້ອງຕຸ້ຍ? ກໍ່ເຮັດອ່າງປາ. ເຮັດອ່າງລ້ຽງປາ. ແມ່ນ. ແຕ່ວ່າມັນນ້ຳບໍ່ມີບໍ? ແມ່ນ. ຕົວລ້ຽງປານັ້ນກະຕັກເອົານ້ຳຫ້ວຍນີ້ ວ່າບໍ່ຢາກມີນ້ຳ. ຕັກເອົານ້ຳຫ້ວຍນີ້ຂຶ້ນມາໃສ່? ແມ່ນ. ຕັກຕັ້ງແຕ່ 5 ໂມງພຸ້ນລູກ ຕັກສອງໄອ້ນ້ອງ ເອົາມາໃສ່ ຕັກເຮັດຫຍັງ? ເພື່ອລ້າງ ເພື່ອລ້າງປາ. ລ້າງອີ່ຫຍັງມັນ? ເອົາ ລ້າງແລ້ວກໍຕ້ອງປ່ຽນນ້ຳໃໝ່. ປ່ຽນຄູ່ມື້? ບໍ່ ເປັນທິດໜຶ່ງ ຫຼືວ່າສອງທິດ ກໍໄດ້ປ່ຽນເທື່ອໜຶ່ງ. ທີ່ຈິງມັນກໍບໍ່ໄດ້ຍາກດອກ ການລ້ຽງປາກໍໄດ້ ລ້ຽງປາມັນກໍບໍ່ໄດ້ຍາກເນາະ. ຂໍພຽງແຕ່ວ່າມັນ ຊິວ່າຈັ່ງໃດ ໃສ່ນ້ຳບໍ່ຫຼາຍເນາະ. ໃສ່ນ້ຳຂຶ້ນໜ້ອຍໜຶ່ງ ກໍຂຶ້ນປະມານພຽງນີ້ນີ້ນະ ພຽງນີ້ກໍໄດ້ແລ້ວ ປາດຸກນະ. ບໍ່ແມ່ນວ່າເອົາຂຶ້ນພີ້ໃດ ຄືເອົານ້ຳປະມານນີ້ ພໍໃຫ້ມັນໄດ້ລອຍໄດ້ຫັ້ນນະ ພໍໃຫ້ມັນໄດ້ລອຍໄດ້. ຢູ່ ແຕ່ຖ້າຂ້ອຍກະ ເພາະວ່າບາງທີຖ້າຂ້ອຍນອນແລ້ວ ບາງທີເຂົາກໍມາລັກເອົາຫັ້ນນະ. ກໍເລີຍໄປນຳ. ບັນຫາກໍຄືເຂົາມາລັກເອົາແດ່. ແມ່ນ. ເຂົາຮູ້ວ່າບໍ່ມີຜູ້ໃຫຍ່ເນາະ. ແມ່ນ. ແບບບໍ່ມີຜູ້ໃຫຍ່ເຂົາເຮັດ ແບບແຮ່ງພາເຮົາແຮ່ງໄຖ່. ເອົາ ແຕ່ວ່າບັດນີ້ລ້ຽງປານີ້ບໍ່ຢາກລ້ຽງແລ້ວເນາະ. ລ້ຽງໂຕຫຍັງບັດນີ້? ຢາກລ້ຽງຫຍັງ? ໄກ່. ລ້ຽງໄກ່. ຢູ່ນີ້ເຂົາເຈົ້າໃຫ້ລ້ຽງແບ້ບໍ່? ລ້ຽງ. ຮະ? ໃຫ້ລ້ຽງ. ເຂົາໃຫ້ລ້ຽງບໍ່? ແມ່ນ. ຄັນມີຄົນຊື້ແບ້ໃຫ້ລ້ຽງ ລ້ຽງບໍ່? ລ້ຽງຍາມພຸ້ນແຫຼະ ມັນມີຫຍ້າ. ເອົາ ໃຜຊິລ້ຽງຍາມດຽວ ມັນກໍໄດ້ລ້ຽງຄູ່ຍາມແຫຼະເນາະ. ແມ່ນບໍ່? ແມ່ນ. ບັດຍາມແລ້ງເຮັດແນວໃດບັດນີ້? ຂ້າກິນກ່ອນ. ຍາມຝົນຈັກຊື້ມາລ້ຽງໃໝ່ ຍາມແລ້ງລະກິນກ່ອນ ເຮັດແນວນັ້ນບໍ? ມັນກະເບິດແລ້ວເນາະ. ເນາະ. ເອົາ ຄັນ ກະໂຄງການເນາະພີ່ນ້ອງ ຄັນລ້ຽງສັດກິນໃນຄົວເຮືອນລະດີລະ ເອົາໄວ້ແບບແກ້ໄຂເນາະຫຼານເນາະ. ແມ່ນ. ຊື້ລ້ຽງໂຕໄກ່ ຖ້າຊື້ມັນກະແພງນະ. ຄັນເຮົາລ້ຽງເອົາ ມັນກະ ໄກ່ນີ້ຢ່າງນ້ອຍມັນກະຊິໄປຫາຢູ່ຫາກິນເອງ. ແມ່ນ. ເຂົາຊິບໍ່ລັກອີກບໍ ລ້ຽງໄກ່ນີ້? ກະເຄີຍເທື່ອໜຶ່ງເຄີຍລ້ຽງ ເຂົາກໍມາລັກເອົາໄຂ່ໄກ່ຫັ້ນນະ. ລັກເອົາໄຂ່ໄກ່ອີກ. ແມ່ນ. ໂອ້ຍເນາະ ແມ່ນຫຍັງກໍຊິມາລັກຂອງດຽວ ຄືບອກ ຂະໜາດລະບອກເຂົາວ່າ ກະລຸນາລ້ຽງກິນເອງແດ່ ຢ່າສູ່ມັກລັກກິນຫຼາຍວ່າຊີ້ເນາະ. ຂ້ອຍແບບບໍ່ຢາກເວົ້າ ເພາະວ່າເວົ້າກະຢ້ານຜິດດຽວ ເພາະວ່າເຮົາຍັງນ້ອຍຢູ່ຫັ້ນນະ ແບບຢ້ານເຂົາບໍ່ເຊື່ອ ຖ້າເວົ້າໄປກະ ເນາະ. ເພາະວ່າບໍ່ມີຜູ້ໃຫຍ່ເດ້. ເອົາ ດຽວຖາມເລີຍ ດຽວຜູ້ນີ້ນີ້ ຕຽມເຂົ້າໂຮງຮຽນອີກລອບໜຶ່ງເນາະ. ດຽວໃດມີເຄື່ອງນັກຮຽນແລ້ວບໍ່? ຍັງ. ນ້ອງໄດ້ມີເຄື່ອງນັກຮຽນຈັກຊຸດ? ຊຸດໜຶ່ງສອງຊຸດນີ້ນະ. ຊຸດໜຶ່ງສອງຊຸດ ຍັງພໍໄດ້ນຸ່ງຢູ່. ຍັງນຸ່ງໄດ້ຢູ່ແມ່ນບໍ່? ຍັງນຸ່ງໄດ້ຢູ່. ຖ້າຊື້ນີ້ຊື້ໃຫ້ນ້ອງເອົາເນາະ. ໂດຍ. ນ້ອງ ອັນອີກຜູ້ໜຶ່ງເດ້ ຜູ້ນີ້ເດ້ ມີບໍ່? ມີຢູ່ບໍ່ຊຸດນັກຮຽນ? ມີຢູ່ຊຸດໜຶ່ງ. ມີຢູ່ຊຸດໜຶ່ງ ໄປເອົາຕື່ມເນາະ. ເອົາຕື່ມຄົນລະຊຸດເນາະ. ດຽວຕື່ມຄົນລະຊຸດ ດຽວອ້າຍຕຽງຊື້ໃຫ້. ແລ້ວກະເອົາປຶ້ມ ປຶ້ມເດ້ ມີຢູ່ບໍ່? ປຶ້ມເດ້ ມີຢູ່ບໍ່? ບາງວິຊາກໍເບິດແລ້ວ. ເບິດແລ້ວ. ໂຕໃດມັນຈຳເປັນລະໄປເອົາເດີ. ໄປ ດຽວອ້າຍພາໄປຊື້ເລີຍເນາະ ອອກໄປຊື້ເລີຍຕອນນີ້ເນາະ. ໂດຍ. ມີແຕ່ສີ່ເອື້ອຍນ້ອງ ແລະເອື້ອຍຄືຊິບໍ່ໄປດອກ. ໄປບໍ່? ຄັນເອື້ອຍໄປລະໃຫ້ໄປເລືອກເອົາເຄື່ອງຂອງຕົວເອງ ໄປຖາມໄປ ໄປຖາມເອື້ອຍປານີໄປ ຖາມເອື້ອຍປານີເດີ. ເຄື່ອງຕົວທີ່ມັນມີຫັ້ນເປັນເຄື່ອງແຕ່ກ່ອນ. ຕັ້ງແຕ່ ປ.5 ພຸ້ນ. ແມ່ນ. ມີແຕ່ໄປເລືອກເອົາ. ດຽວເຮົາອອກໄປນີ້ ເຮົາໄປເລືອກເອົາເນາະ. ໂດຍ. ໄປ ມີແຕ່ສີ່ເອື້ອຍນ້ອງນີ້ກໍໄດ້. ປານີລາວບໍ່ເອົາເນາະ. ລາວບໍ່ເອົາແມ່ນບໍ່? ລາວບໍ່ເອົາເຄື່ອງແມ່ນບໍ່? ໄປຖາມ ລາວບໍ່ໄດ້ຮຽນ. ບໍ່ຢາກເອົາແບບເຄື່ອງໃຊ້ຕົວເອງ ໂຕນີ້ກໍໄດ້ແລ້ວເນາະ ໂຕອ້າຍຊື້ມາໃຫ້ກໍໄດ້ແລ້ວເນາະ. ໄດ້ຢູ່ເນາະ. ນຸ່ງເສື້ອ ນຸ່ງນັ້ນຈະເຈືອໄປນຳເພື່ອນລູກ ຊື້ເລືອກ. ໄປເລືອກເອົາ ໂຕໃດທີ່ມັນຈຳເປັນເລືອກເອົາ. ຄັນຊື້ມາໃຫ້ກໍຊິບໍ່ຢາກຮູ້ຊື້ປານໃດ ເຮົາບໍ່ຮູ້ວ່າອັນໃດມັນຈຳເປັນ ໃນເຮືອນ ເຄື່ອງຮຽນປານໃດ ເຂົາຢາກໄດ້ເກີບ ເຄື່ອງນຳເຮືອນຄົວກໍ ແມ່ນ ເອົາເກີບກໍໄດ້ ເກີບກໍເອົາ ແລ້ວເລືອກໃນເຄື່ອງໃນເຮືອນຄົວ. ໄດ້ ບໍ່ເປັນຫຍັງ. ເອົາເກີບ ເພາະວ່າເຄື່ອງຮຽນກໍປີນີ້ມັນກໍຈົບແລ້ວ ຊິຈົບແລ້ວ. ຊິຈົບກໍຊື້ໄວ້ປີໜ້າເລີຍ. ຄັນວ່າເອົາໂຕຈຳເປັນ ເອົາໂຕຈຳເປັນ ດຽວເປີດສົກຮຽນອ້າຍມາໃໝ່. ໂດຍ. ເປີດສົກຮຽນອ້າຍເອົາມາໃຫ້ໃໝ່ອີກ ບໍ່ຍາກ. ເຄື່ອງຮຽນປີນີ້ບໍ່ເອົາກໍໄດ້ ເພາະວ່າມັນຢາກຈົບແລ້ວ. ຖ້າເອົາປີໜ້າເອົາ ຕໍ່ໄປຂ້ອຍຊິເອົາເກີບເອົາ. ໄດ້ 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 ໄປເລືອກເອົາ ລູກຢາກໄດ້ເລືອກຫຍັງລະ ລູກຢາກໄດ້ຫຍັງໄປເລືອກເອົາ. ປີໜ້າເປີດຮຽນແລ້ວຈັ່ງມາໃໝ່. ເອື້ອຍເຮົາບໍ່ໄປແມ່ນບໍ່? ເອື້ອຍກົກຫະ ບໍ່ ເຮົາບໍ່ໄປກໍບໍ່ເປັນຫຍັງ. ຊິຫາຜົວໃຫ້ກໍບໍ່ໄປ. ເອົາຜົວອາຍຸປະມານ 90 ປີຊະ. ເກງໃຈ ລາວວ່າລາວເກງໃຈ. ໃຜເກງໃຈ? ຄັນອ້າຍຕຽງຊວນລະບໍ່ໃຫ້ເກງໃຈ. ໄປ ໄປລະນີ້ເອີຍ ເພິ່ນພາໄປເອົາເຄື່ອງແມ່. ນີ້ ອ້າຍມີງົບປະມານໃຫ້ 50 ພັນ ເອົາຫຍັງກໍເອົາ ເອົາໃຫ້ໄດ້ ເອົາໄດ້ທຸກຢ່າງ ມີງົບໃຫ້ 50 50 ພັນຈະໄດ້ແຕ່ເກືອຖົງໜຶ່ງ. ນີ້ ມັນກໍໄປຊວນ ໄປຊວນໄປ ໄປແມ່ນີ້. ເວົ້າວ່າໄປວ່າບໍ່ຢູ່ນຳຂ້ອຍວ່າ ບໍ່ຢູ່ ຢູ່ໃນຕູ້ ໄປຂາຍເລີຍ. ໄປ ຂຶ້ນໄປ ດຽວຊິເອົາໄປຂາຍເນາະ ເອົາໃບເຕີຍໄປຂາຍເນາະ ເອົາໃບເຕີຍໄປເລີຍເນາະ. ເວົ້າຢອກເດີພີ່ນ້ອງເດີ ຈັກໜ້ອຍພັດຄລິບຕິດແດງຊະແຫຼະ ຄລິບຖືກລົບວ່າຊັ້ນ. ອັນນີ້ເວົ້າກໍມາຊ່ອຍນ້ອງໆອີ່ຫຼີ. ປ້າດໂທ້ ພຸ້ນນະ ສີ່ສາວ ປ້າດ ໄດ້ລູກສາວຫຼາຍແທ້ມື້ນີ້. ໄດ້ລູກສາວຫຼາຍແທ້. ໄປ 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 ເອົາ ສະບາຍດີກ່ອນ ນ້ອງນາງ ສະບາຍດີກ່ອນລູກ ສະບາຍດີກ້ອງກ່ອນ. ທາງແມ່ນຳເນາະ ດຽວເຮົາພານ້ອງໆເພິ່ນໄປຊື້ເຄື່ອງພີ່ນ້ອງ ເຄື່ອງຮຽນ. ໄປ ໄປກ່ອນອ້າຍ ດຽວພາເພິ່ນໄປ ເດັກໆໄປຊື້ນັ້ນກ່ອນ.